ນີ້ນາຍພົນເພິ່ນເນາະ. ນາຍພົນມາເກັບກາເຟຊ່ວຍ. ຊື່ຫຍັງເຈົ້ານາຍພົນ? ຊື່ຈຳມຳ. ສະບາຍດີ. ຝາກກົດໄລກົດແຊຊ່ອງບ່າວຊີນີ້ເດີ. ເອົາ ກັບສະບາຍດີ FC ທຸກຄົນ ທາງຝັ່ງໄທ ແລະ ຝັ່ງລາວ. ມື້ນີ້ຊິພາພີ່ນ້ອງມາເກັບກາເຟ ແລະ ວິທີເກັບກາເຟ ວ່າຊິຍາກ ຫຼື ຊິງ່າຍສ່ຳໃດ ໄປເບິ່ງກັນ. ຫຼາຍຄົນອາດຈະຍັງບໍ່ຮູ້ເນາະວ່າເຂົາເກັບກາເຟແນວໃດ. ມື້ນີ້ບ່າວໂປຊິພາມາເບິ່ງ. ນີ້ເນາະ ມາເບິ່ງວິທີເກັບກາເຟ. ເຈົ້າ. ສະບາຍດີກ້ອງຕິ. ດາລາໄປເລີຍລະ ອອກກໍຕົວ ແມ່ນມາແນ່ເລີຍ ປະມານ ມາເລີຍ ຍົກກ້ອງແນ່ເລີຍ ເຮົາແບນມາສ່ອງ ຈໍ ສະບາຍດີ ສະບາຍດີກ້ອງເດ້. ໄທລັງມາຊົມ. ນີ້ພີ່ນ້ອງນີ້ ທີ່ເກັບກາເຟ. ເກັບເອົາແຕ່ໝາກສຸກເນາະພີ່ນ້ອງ. ແມ່ນໆ. ໄດ້ຈັກສອບແລ້ວມື້ນີ້? ເຄິ່ງສອບ ເຄິ່ງສອບ. ນີ້ກາເຟພີ່ນ້ອງ ບໍ່ຕັດວ່າ ກາເຟໝາກງາມຫຼາຍພີ່ນ້ອງ. ໃຜສົນໃຈລະທັກ ໂລໜຶ່ງ 35 ພັນ. ຂາຍບໍ່ແພງ. ມື້ໜຶ່ງເຈົ້າເກັບໄດ້ຈັກສອບ? ສອບປາຍ. ສອບປາຍບໍ່? ແມ່ນ. ສອບປາຍປະມານຈັກກິໂລ? 70. 70 ໂລ. ນີ້ກາເຟ ກາເຟດົກຫຼາຍພີ່ນ້ອງ. ສວນຫຼັງບ້ານເດີນີ້. ເອົາເຕັນ ເອົາກະບັກ ສະບາຍດີ. ເຕັນໄປລູກເຂົາປ່ອຍເຕັນ ບູ ລູກ ອີ່ມ ເຮັດດິນລູກລູກ ເບິ່ງກ້ອງເດ້. ສະບາຍດີກ້ອງເດ້. ສະບາຍດີພີ່ນ້ອງປ້ອງປາຍ. ຄືນນີ້ເນາະ ແດດຕົກແດດ ຢາກອອກວ່າຊິຢາກ. ນີ້ແມ່ນທີມງານເກັບກາເຟເນາະ. ແດດ ແດດຕົກແລ້ວ ເຈົ້າຖ່າຍທາງພວກ ນີ້ຕົ້ນທີ່ລູກດົກທີ່ສຸດໃນສວນ ດົກທີ່ສຸດໃນໂລກ. ນີ້ໝົດ ປ່ອຍຂາຍ. ບໍ່ວ່າຢູ່ປະເທດໃນຕ່າງປະເທດ ເດ້ ເກັ່ງອະ. ເດ້ ນີ້ເນາະພີ່ນ້ອງ ວິທີເກັບ ເຂົາເກັບເອົາແຕ່ໝາກແດງ ໝາກຂຽວນີ້ຈົ່ງໄວ້ລອບໜ້າ. ໄວ້ທີ່ສຸດທີ່ສຸດຂ້ອຍນີ້ແຫຼະ. ໃຈເອົາແຕ່ໝາກແດງ. ອຸ້ຍ ໝໍຕັກເລັກເຈັກ. ມື້ໜຶ່ງເກັບໄດ້ໂລໜຶ່ງ ໝາກແດງ ຈິງເບິ່ງ. ສະບາຍດີເດີ. ຖ່າຍເດີ ຖ່າຍເດີ ຢູ່ຕະຕຽງ. ຖ່າຍເປັນເດັ່ນເດ້ລູກ ດີ ດີ ດີ. ບ່າວຕຽງຊິມາເກັບກາເຟເນາະ. ເລັມບໍ່ໄດ້. ໂອ້ ໄມ່ຕໍ່. ນີ້ພີ່ນ້ອງ ໝາກງາມຫຼາຍນີ້. ເອົາພີ່ນ້ອງ ເພື່ອບໍ່ໃຫ້ມີການເສຍເວລາ ບ່າວໂປຊິເກັບກາເຟກ່ອນ ຕອນແລງເຮົາມາລຸ້ນນຳກັນເນາະ ເຮົາຊິໄດ້ມື້ນີ້ຈັກສອບ ແລະ ຊິໄດ້ເງິນເທົ່າໃດ. ໂອເຄ. ນີ້ເນາະທຸກຄົນ ກາເຟທີ່ເກັບໄດ້ຮອບເຊົ້າ. ພັກຜ່ອນກິນເຂົ້າທ່ຽງກ່ອນ ຕອນແລງຍັງລົງຕໍ່. ມາເດີ ກິນເຂົ້າທຸກຄົນ. ກິນເຂົ້າກັບບ່າວເຊນ ບ່າວເຊນກັບບ່າວສີຂຽນ. ກິນເຂົ້າກັບ ກິນເຂົ້າກັບບ່າວຕຸກຕາ. ກິນເຂົ້າກັບຊີ້ນໝູ. ທຸກຄົນ ກິນເຂົ້າແລ້ວ ລຸຍຕໍ່ຮອບແລງ. ສະບາຍດີ. ນີ້ ຄົນງານເກັບກາເຟ. ສະບາຍດີກ້ອງຕິ. ສະບາຍດີ. ສະບາຍດີກ້ອງ. ເຕະຈັກຄຸແລ້ວມື້ນີ້? ສີ່. ເກັ່ງ ເກັ່ງ ເກັ່ງ. ນີ້ນາຍພົນພຸ້ນເນາະ. ນາຍພົນມາເກັບກາເຟ ຊ່ວຍພໍ່ແມ່ປະຊາຊົນ. ນາຍພົນກໍຍັງມາຮັບຈ້າງ. ນາຍພົນຍັງບອກຊື່ທີ່ຈະໄດ້. ຊື່ຫຍັງເຈົ້າ ນາຍພົນ? ຊື່ຈຳມຳ. ໂອ້ຍ ຈັດດີຢາ ຊື່ຈຳມຳ. ໄດ້ຈັກຄຸແລ້ວມື້ນີ້ນາຍພົນ? ຫົກຄຸ ຫົກຄຸ. ນາຍພົນຈຳມຳ. ຫົກຄຸນີ້ປະມານຈັກສອບເລີຍ? ສອບປາຍ. ເກັ່ງເນາະນາຍພົນ ເກັ່ງ. ຊື່ຈຳມຳ. ເບິ່ງບັນຍາກາດ. ກາເຟຫຼັງບ້ານເດີ ສວນຫຼັງບ້ານ ສວນອ້າຍເຂີຍ. ນີ້ແມ່ນເອື້ອຍຂ້ອຍເອງ. ສະບາຍດີກ້ອງນະ. ສະບາຍດີ. ນີ້ ເບິ່ງເຂົາເກັບກາເຟ. ກາເຟມີແຕ່ຕົ້ນດົກໆ. ເອົາ ບອກ FC ຕິ ໃຫ້ຊ່ວຍກົດໄລກົດຕິດຕາມ. ໄດ້ຈັກຄຸແລ້ວມື້ນີ້? ສີ່ຄຸ. ໄດ້ສີ່ຄຸແລ້ວເນາະ ເຄິ່ງມື້ໄດ້ສີ່ຄຸ. ຄັນໝົດມື້ນີ້ໄດ້ປະມານຫ້າຫົກຄຸນີ້ແຫຼະ. ເບິ່ງກ້ອງເດ້. ຝາກບອກ FC ນີ້ຕິ ຊ່ວຍກົດໄລກົດແຊ. FC ຝັ່ງໄທຝັ່ງລາວ. ເອົາ ສະບາຍດີ FC ຕິ ສະບາຍດີ ຫຼາຍ ສອງ ຝາກກົດໄລກົດແຊຊ່ອງບ່າວຊີນີ້ເດີ ບ່າວໂປ ບ່າວຊີອັນນີ້ເນາະ ເບິ່ງກາເຟທຸກຄົນ ມີແຕ່ຕົ້ນດົກໆ. ນີ້ເນາະພີ່ນ້ອງ ນີ້ ທີມງານເຮົາມື້ນີ້ ນີ້ ໄດ້ຢູ່ 300 ປາຍໂລ ຕົກເປັນເງິນກໍປະມານ 6 ລ້ານ ກາເຟອ້າຍເຂີຍ. ແລະ ຂໍຈົບພຽງເທົ່ານີ້ເດີພີ່ນ້ອງ ສະບາຍດີ ແລະ ສະຫວັດດີ.